ພາະວ່າພະທຳຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດ, ຄົມກວ່າດາບສອງຄົມທຸກດວງ, ແທງສອດເຖິງຈິດໃຈ ແລະ ວິນຍານ, ຕະຫຼອດທັງຂໍ້ກະດູກ ແລະ ໄຂໃນກະດູກຕິດຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້. ຕ້ອນຮັບພີ່ນ້ອງເຂົ້າສູ່ການຮັບພະພອນຜ່ານທາງຖ້ອຍຄຳຂອງພະຜູ້ເປັນເຈົ້າ. ຂໍເຊີນພີ່ນ້ອງເປີດໃນພະທຳມາລະໂກ ບົດທີ 11 ໃນຂໍ້ 20 ເຖິງຂໍ້ 24. ມາລະໂກບົດ 11 ໃນຂໍ້ 20 ເຖິງ 24. ຢູ່ໃນພະທຳຂອງພະຜູ້ເປັນເຈົ້າ ມາລະໂກບົດທີ 11 ຂໍ້ 20 ເຖິງຂໍ້ 24. ວັນໃໝ່ຕໍ່ມາ, ໃນເວລາເຊົ້າໆ, ພະເຢຊູເຈົ້າກັບພວກສາວົກຍ່າງຜ່ານຕົ້ນເດື່ອເທດອີກ. ພວກເພິ່ນໄດ້ສັງເກດເຫັນຕົ້ນເດື່ອເທດນັ້ນ ມັນຫ່ຽວແຫ້ງ ແລະ ຕາຍໄປຈົນເຖິງຮາກ. ເປໂຕຈື່ເຫດການທີ່ພະເຢຊູເຈົ້າໄດ້ເວົ້າແກ່ຕົ້ນໄມ້ນັ້ນ, ຈຶ່ງເວົ້າກັບພະອົງວ່າ, ພະອາຈານເອີຍ, ເບິ່ງແມ້, ຕົ້ນເດື່ອທີ່ທ່ານໄດ້ສາບແຊ່ງນັ້ນຕາຍເສຍແລ້ວ. ພະເຢຊູເຈົ້າໄດ້ກ່າວແກ່ພວກສາວົກວ່າ, ຈົ່ງມີຄວາມເຊື່ອໃນພະເຈົ້າ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຜູ້ໃດກໍຕາມທີ່ສັ່ງພູໜ່ວຍນີ້ວ່າ, ຈົ່ງເຄື່ອນຍ້າຍໄປຕົກລົງສູ່ທະເລ ແລະ ບໍ່ມີຄວາມສົງໄສໃນໃຈ, ແຕ່ເຊື່ອວ່າຈະເປັນໄປຕາມຄຳສັ່ງນັ້ນ, ແລ້ວກໍເປັນໄປຕາມນັ້ນ. ດ້ວຍເຫດນັ້ນ, ເຮົາຈຶ່ງບອກພວກເຈົ້າທັງຫຼາຍວ່າ, ສິ່ງໃດທີ່ພວກເຈົ້າພາວະນາອະທິຖານຂໍນັ້ນ, ຈົ່ງເຊື່ອວ່າໄດ້ຮັບແລ້ວ ແລະ ຄົງຈະເປັນແກ່ເຈົ້າທັງຫຼາຍ. ອາເມນ. ເຮົາຈະຂໍການຊົງນຳຈາກພະເຈົ້າ, ໃຫ້ເຮົາອະທິຖານ. ນະມັດສະການສັນລະເສີນອົງພະຜູ້ເປັນເຈົ້າ, ຖວາຍກຽດຕິຍົດແດ່ພະອົງພຽງຜູ້ດຽວ. ຂໍເຊີນອົງພະວິນຍານສອນພວກລູກໃນວັນນີ້, ເປີດຈິດເປີດໃຈ ເປີດຕາເປີດຫູພາຍໃນ ໃຫ້ເຂົ້າໃຈຖ້ອຍຄຳຂອງພະອົງ ໃນມາລະໂກບົດທີ 11 ຂໍ້ 20 ເຖິງ 24. ສັ່ງທຳລາຍງານຊາຕານບໍ່ໃຫ້ລົບກວນ. ອະທິຖານມອບເວລາໃຫ້ພະວິນຍານຊົງນຳ ໃນການຄິດ ການເວົ້າ ການຟັງ ແລະ ການເຂົ້າໃຈ. ອະທິຖານຂໍຈາກພະບິດາເຈົ້າ ໃນພະນາມອັນບໍລິສຸດຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າ. ອາເມນ. ຖ້ອຍຄຳແຫ່ງລິດອຳນາດ. ພະເຢຊູໄດ້ນຳຖ້ອຍຄຳແຫ່ງລິດອຳນາດລົງມາຈາກສະຫວັນ ແລະ ພະອົງໄດ້ກ່າວຖ້ອຍຄຳນັ້ນຢູ່ໃນໂລກ ແລະ ຖ້ອຍຄຳທີ່ພະອົງກ່າວນັ້ນມີອຳນາດເໜືອທຸກສິ່ງ. ເພາະວ່າຖ້ອຍຄຳຂອງພະອົງນັ້ນດຳລົງຢູ່ໃນຟ້າສະຫວັນ, ຕາມທີ່ເຮົາຈະໄດ້ເລົ່າຂໍ້ຂຶ້ນໃຈໃນອາທິດໜ້າ. ເພງສັນລະເສີນບົດ 119 ຂໍ້ 89 ນັ້ນ ບອກວ່າ ພະຄຳຂອງພະເຈົ້ານັ້ນເປັນຖ້ອຍຄຳທີ່ດຳລົງຢູ່ຕະຫຼອດໄປໃນສະຫວັນ, ບໍ່ເສຍຫາຍເລີຍ. ແລະ ໃນພະທຳມັດທາຍບົດທີ 24 ຂໍ້ທີ 35 ບອກວ່າ ຟ້າ ແລະ ດິນກໍຈະລ່ວງພົ້ນໄປ, ແຕ່ຖ້ອຍຄຳຂອງພະເຈົ້າຈະບໍ່ລ່ວງພົ້ນໄປຈັກເທື່ອ, ເພາະວ່າເປັນຖ້ອຍຄຳທີ່ມີລິດອຳນາດ. ຖ້າເຮົາສັງເກດ ເວລາເຮົາອ່ານພະຄຳພີ ຫຼືວ່າສັງເກດໃນຊີວິດເຮົາເອງເນາະ, ເຮົາຈະເຫັນວ່າລິດອຳນາດຂອງພະເຈົ້າຢູ່ທີ່ພະຄຳ. ລິດອຳນາດຂອງພະເຈົ້າຢູ່ທີ່ພະຄຳ. ຖ້ອຍຄຳພະເຈົ້ານັ້ນເປັນຖ້ອຍຄຳແຫ່ງອຳນາດ, ເປັນລິດອຳນາດ. ເວລາພະເຈົ້າສ້າງໂລກກໍໃຊ້ຖ້ອຍຄຳນີ້. ພະເຈົ້າສັ່ງເລີຍ. ພະເຈົ້າສັ່ງໃຫ້ສິ່ງທີ່ບໍ່ມີໃຫ້ມີຂຶ້ນ. ພະເຈົ້າສັ່ງໃຫ້ແຈ້ງເກີດຂຶ້ນ. ພະເຈົ້າສັ່ງໃຫ້ມີຕົ້ນໄມ້ເກີດຂຶ້ນ. ພະເຈົ້າສັ່ງ ສັ່ງ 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 ແລະ ທຸກສິ່ງເກີດຕາມຄຳສັ່ງ. ຈັ່ງຊັ້ນຖ້ອຍຄຳພະເຈົ້ານັ້ນເປັນລິດອຳນາດ. ແລະ ເວລາພະເຢຊູສະເດັດມາໃນໂລກ, ພະເຢຊູກໍໃຊ້ຖ້ອຍຄຳໃນການກະທຳການອັດສະຈັນຕ່າງໆ, ໃຫ້ຄົນຄືນຈາກຕາຍ. ພະເຢຊູກໍສັ່ງໃຫ້ຄືນ, ໃຊ້ຄຳເວົ້າ, ໃຊ້ຖ້ອຍຄຳສັ່ງ. ແລະ ເວລາພະເຢຊູບອກໃຫ້ຄົນຕາບອດເຫັນ, ກໍໃຊ້ຖ້ອຍຄຳສັ່ງ, ບອກວ່າ ຈົ່ງເຫັນຮຸ່ງ. ແລະ ເວລາບອກໃຫ້ຄົນເປ້ຍຍ່າງ, ກໍໃຊ້ຖ້ອຍຄຳ, ຈົ່ງລຸກຂຶ້ນ. ເວລາບອກໃຫ້ຄົນຂີ້ທູດດີສະອາດ ກໍໃຊ້ຖ້ອຍຄຳບອກ ຈົ່ງດີສະອາດ. ໂອ້ ສະແດງວ່າຖ້ອຍຄຳຂອງພະເຢຊູນັ້ນ ເປັນຖ້ອຍຄຳແຫ່ງລິດອຳນາດ. ອາເມນ. ນີ້ສຳຄັນຫຼາຍ. ມື້ທີ່ພະເຢຊູສັ່ງຕົ້ນເດື່ອນັ້ນເນາະ ທີ່ເຮົາອ່ານນັ້ນ ເພາະວ່າພະເຢຊູຢາກສະແດງໃຫ້ເຫັນວ່າ ພະເຢຊູມີອຳນາດເໜືອທຸກຢ່າງ. ບໍ່ພຽງແຕ່ວ່າສັ່ງໃຫ້ຄົນຕາບອດເຫັນຮຸ່ງ ຫຼື ຄົນເປ້ຍຍ່າງໄດ້ ຫຼື ຄົນຕາຍຄືນໄດ້, ແມ້ແຕ່ສັ່ງຕົ້ນໄມ້ກໍໄດ້. ພະເຢຊູສັ່ງປາກໍໄດ້, ສັ່ງໃຫ້ປາຄາບຫຼຽນມາກິນເບັດເປໂຕ, ໃຫ້ເປໂຕຕຶກເບັດໄດ້ປາ ແລະ ເອົາຫຼຽນນັ້ນມາເສຍຄ່າບຳລຸງວິຫານ. ພະເຢຊູສັ່ງໄດ້, ສັ່ງລົມພາຍຸໄດ້. ຖ້ອຍຄຳພະເຢຊູນັ້ນມີອຳນາດເໜືອທຸກສິ່ງ. ອາເມນ. ແຕ່ສິ່ງສຳຄັນວ່າ ເຮົາຈະໄດ້ອຳນາດແຫ່ງຖ້ອຍຄຳພະເຈົ້າຢູ່ໃນຊີວິດເຮົາຢ່າງໃດ? ເຮົາຈະເບິ່ງຕໍ່ໄປ. ພະເຢຊູກ່າວກັບລູກສິດຂອງພະອົງວ່າ ຕ້ອງມີຄວາມເຊື່ອໃນພະເຈົ້າ, ຕ້ອງມີຄວາມເຊື່ອໃນພະເຈົ້າ. ອັນນີ້ເປັນ ເອີ້ນວ່າປັດໄຈຕົ້ນຕໍ, ເປັນສິ່ງທີ່ຈຳເປັນເລີຍ. ຖ້າບໍ່ມີສິ່ງນີ້ແລ້ວ, ຖ້ອຍຄຳອັນມີລິດເດດນັ້ນ ຈະບໍ່ມີໃນຊີວິດເຮົາ. ເຮົາຈະໃຊ້ບໍ່ໄດ້ຖ້ອຍຄຳນັ້ນ, ທັງໆທີ່ເຮົາຮູ້ພະຄຳພີ, ເຮົາອ່ານພະຄຳພີຢູ່ເລື້ອຍ, ເຮົາຈື່ພະຄຳພີໄດ້, ຫຼາຍຂໍ້ເຮົາເວົ້າໄດ້ກັບປາກພະຄຳພີນີ້. ແຕ່ວ່າຖ້າເຮົາບໍ່ມີຄວາມເຊື່ອໃນພະເຈົ້າ, ຖ້ອຍຄຳນັ້ນບໍ່ມີປະໂຫຍດ. ຖືວ່າມັນເປັນພຽງແຕ່ໂຕໜັງສືລ້າໆ, ບໍ່ມີພະລັງ. ຄືປຽບເໝືອນກັບວ່າ ຖ້າວ່າບໍ່ເປີດສະວິກ, ບໍ່ເປີດສະວິກ, ພັດລົມນີ້ຈະບໍ່ປິ່ນ. ຖ້າບໍ່ເປີດສະວິກ, ດອກໄຟຈະບໍ່ຮຸ່ງ. ຖ້າບໍ່ເຊື່ອພະເຈົ້າ, ຖ້ອຍຄຳນີ້ຈະບໍ່ສະແດງອຳນາດ. ບອກຄົນຂ້າງໆ, ຖ້າເຈົ້າບໍ່ເຊື່ອໃນພະເຈົ້າ, ພະຄຳນີ້ບໍ່ມີອຳນາດໃນຊີວິດເຈົ້າ. ບອກຄົນຂ້າງໆ, ຕ້ອງມີຄວາມເຊື່ອໃນພະເຈົ້າ. ອາເມນ. ຖ້າເຈົ້າບໍ່ມີຄວາມເຊື່ອແຫຼະ, ບໍ່ມີປະໂຫຍດ. ຫຼາຍຄົນຮູ້ພະຄຳພີ, ຫຼາຍຄົນເອົາພະຄຳພີໄປອ່ານ, ອ່ານຫຼາຍຮອບ. ບາງຄົນຢາກຊອກຈັບຜິດ, ບາງຄົນຢາກຊອກຈັບຜິດ. ມັນຈັ່ງໃດວ່າປຶ້ມອັນນີ້ຄືມາຄົນເຊື່ອຫຼາຍແທ້? ປຶ້ມອັນນີ້ນະ ຄົນເຊື່ອຫຼາຍພັນລ້ານນະ ປຶ້ມອັນນີ້ນະ ແລະ ມີການແປເປັນພາສາຕ່າງໆ ມີ ໂອ້ຍ ເປັນຫຼາຍພັນພາສາແລ້ວ. ມີຍອດຈຳໜ່າຍ ສະຖິຕິໃນການຈຳໜ່າຍຫຼາຍທີ່ສຸດໃນໂລກ, ແປຫຼາຍທີ່ສຸດ, ແປໄດ້ຫຼາຍພາສາທີ່ສຸດໃນໂລກ ແມ່ນພະຄຳພີ. ຈຳໜ່າຍຫຼາຍທີ່ສຸດແມ່ນພະຄຳພີ ແລະ ຄົນໄດ້ຮັບພະພອນຫຼາຍທີ່ສຸດ, ຮັບປະໂຫຍດຫຼາຍທີ່ສຸດແມ່ນພະຄຳພີ. ເອ ລາງຄົນວ່າ ແມ່ນບໍ່? ປຶ້ມອັນນີ້ມີແທ້ບໍ່? ມີຄວາມສັກສິດແທ້ບໍ່? ເອົາໄປກວດສອບເພື່ອຢາກຈັບຜິດ, ແຕ່ກວດໄປກວດມາແລ້ວເຫັນຄວາມຈິງ ແລະ ມາເຊື່ອພະເຈົ້າ. ອາເມນ. ເພາະວ່າອັນນີ້ເປັນຖ້ອຍຄຳທີ່ສັກສິດ, ເປັນຖ້ອຍຄຳແຫ່ງຄວາມຈິງ. ອາເມນ. ແລະ ເຮົາຕ້ອງເຊື່ອພະເຈົ້າສາກ່ອນເດີ ແລະ ຖ້ອຍຄຳຂອງພະເຈົ້າຈຶ່ງຈະສັກສິດໃນຕົວເຮົາ. ເຊື່ອພະເຈົ້າໝາຍຄວາມວ່າຈັ່ງໃດ? ເຮັບເຣີບົດ 11 ຂໍ້ 6 ເນາະ. ເຮັບເຣີບົດ 11 ຂໍ້ 6 ບອກວ່າຈັ່ງໃດ? ແຕ່ຖ້າບໍ່ມີຄວາມເຊື່ອ ຈະເປັນທີ່ພໍພະໄທພະເຈົ້າບໍ່ໄດ້, ເພາະວ່າທຸກຄົນທີ່ເຂົ້າເຝົ້າພະເຈົ້າ, ທຸກຄົນທີ່ນະມັດສະການພະເຈົ້າ, ທຸກຄົນທີ່ຮ້ອງຫາພະເຈົ້າ, ທຸກຄົນທີ່ຕ້ອງການຄຳຕອບຈາກພະເຈົ້າ, ທຸກຄົນທີ່ຕ້ອງການພະພອນຈາກພະເຈົ້າ, ທຸກຄົນທີ່ຕ້ອງການອຳນາດຈາກພະເຈົ້າ, ຄົນນັ້ນຕ້ອງເຊື່ອ, ຕ້ອງເຊື່ອວ່າພະເຈົ້ານັ້ນຊົງພະຊົນຢູ່, ບໍ່ແມ່ນພະເຈົ້າຕາຍແລ້ວ. ພະເຈົ້າມີຊີວິດຢູ່, ເປັນຢູ່ດຽວນີ້, ເປັນຢູ່, ແຕ່ເຮົາບໍ່ເຫັນພະອົງ, ແຕ່ພະອົງດຳເນີນຢູ່ໃນເຮົານີ້ດຽວນີ້, ແຕ່ເຮົາບໍ່ເຫັນພະອົງ, ເພາະພະອົງບໍລິສຸດ, ພະອົງສັກສິດ. ເປັນແບບເຮົາຫຼຽວບໍ່ເຫັນລົມ, ແຕ່ລົມກໍພັດຢູ່ນີ້. ເຫັນບໍ່? ຜ້າມ່ານນີ້ມັນຕີງຢູ່ນີ້, ຜ້າມ່ານຕີງນີ້ ບໍ່ມີມືຜູ້ໃດເອົາໄປໃຫ້ມັນຕີງ, ແຕ່ແມ່ນຫຍັງເຮັດໃຫ້ຜ້າມ່ານຕີງ? ລົມ. ເຮົາຫຼຽວເຫັນບໍ່ລົມ? ບໍ່, ຫຼຽວບໍ່ເຫັນລົມ. ແຕ່ມີບໍ່ລົມ? ມີ. ເພາະຫຍັງ? ເຮົາເຫັນຜ້າມ່ານມັນແກວ່ງ ມັນໄກວ ມັນຕີງ. ພະເຈົ້າມີຈິງ, ເພາະວ່າພະເຈົ້າໃນຊີວິດເຮົາປ່ຽນແປງຊີວິດເຮົາ. ບອກຄົນຂ້າງໆ, ພະເຈົ້າມີຈິງ, ພະເຈົ້າປ່ຽນຂ້ອຍ, ພະເຈົ້າປ່ຽນຊີວິດຂ້ອຍ, ພະເຈົ້າປ່ຽນໃຈຂ້ອຍ, ພະເຈົ້າມີຈິງ. ຖ້າພະເຈົ້າບໍ່ປ່ຽນປານນີ້ ຂ້ອຍຈັກໄປທາງໃດແຫຼະບໍ່ຮູ້, ຍ້ອນພະເຈົ້າປ່ຽນ. ອາເມນ. ຕ້ອງເຊື່ອວ່າພະເຈົ້າຊົງພະຊົນຢູ່ ແລະ ພະເຈົ້າເຮົານັ້ນເດີ ມີພະລັກສະນະທີ່ບໍ່ມີຜູ້ໃດເໝືອນ, ແຕກຕ່າງຈາກຜູ້ອື່ນ ມີສີ່ປະການ. ພະເຈົ້າເຮົາມີພະລັກສະນະທີ່ເໜືອທຸກສິ່ງໃນໂລກນີ້. ໃນຄວາມເປັນພະເຈົ້າຂອງພະອົງທີ່ບໍ່ມີໃຜເໝືອນນັ້ນ ມີສີ່ປະການ. ໜຶ່ງ ຄືພະອົງມີຊີວິດຢູ່ຕະຫຼອດໄປເປັນນິດ ບໍ່ສິ້ນສຸດເລີຍຈັກເທື່ອ. ແລະ ສອງ ພະອົງມີອຳນາດເໜືອທຸກສິ່ງ ທັງໃນສະຫວັນໃນໂລກ. ສາມ ພະອົງຢູ່ທຸກທີ່ທຸກບ່ອນເວລາດຽວກັນ. ດຽວນີ້ພະອົງຢູ່ນຳເຮົາ ແລະ ຢູ່ສະຫວັນດ້ວຍ, ຢູ່ໃສກໍຢູ່ເບິດ, ພະເຈົ້າຢູ່ທຸກບ່ອນໄດ້ເວລາດຽວກັນ. ແລະ ສີ່ ພະອົງຮູ້ທຸກສິ່ງ, ແມ້ແຕ່ຄວາມຄິດເຮົາບໍ່ທັນໄດ້ເວົ້າເລີຍ, ຄິດໃນສະໝອງນີ້ ພະອົງຮູ້ເລີຍວ່າເຮົາຄິດຫຍັງ. ນັ້ນແຫຼະຄືພະເຈົ້າ. ເຮົາຕ້ອງເຊື່ອວ່າພະເຈົ້າຊົງພະຊົນຢູ່. ອາເມນ. ພະອົງຊົງພະຊົນຢູ່ຕະຫຼອດໄປເປັນນິດ. ພະອົງມີອຳນາດເໜືອທຸກຢ່າງ. ພະອົງຢູ່ທຸກບ່ອນເວລາດຽວກັນ ແລະ ພະອົງຮູ້ທຸກຢ່າງ. ນັ້ນແຫຼະຄືພະເຈົ້າ. ເຮົາຕ້ອງເຊື່ອວ່າພະອົງເປັນຢ່າງນັ້ນແທ້. ອາເມນ. ແຕ່ມັນເຊື່ອຍາກໃຈຄົນນີ້. ຄົນເຮົານີ້ເຊື່ອຍາກໃດ໋. ໂອ້ ເຊື່ອຄວາມຈິງນີ້ເຊື່ອຍາກ, ອັນບໍ່ຈິງນັ້ນເຊື່ອງ່າຍ. ຄົນເຮົານະ ຈັກເປັນຫຍັງ, ອັນເຂົາມາຕົວະນີ້ເຊື່ອໂລດ, ອັນຄົນມາຫຼອກເຊື່ອໂລດ. ຫຼາຍຄົນເລີຍຖືກຫຼອກ. ມີບໍ່ຄົນຖືກຫຼອກລວງ? ມີ. ເອວາກໍຖືກຫຼອກລວງ. ພະເຈົ້າບອກວ່າ ຢ່າກິນເດີ ໝາກໄມ້ຕົ້ນນັ້ນເດີ, ກິນແລ້ວຊິຕາຍ. ມານມາຫຼອກວ່າ ກິນແລ້ວຊິເປັນເໝືອນພະເຈົ້າ, ກິນແລ້ວຊິມີສະຕິປັນຍາ. ໄປຟັງມານ. ບັດພະເຈົ້າບອກແຕ່ດົນແລ້ວບໍ່ຟັງ. ອັນຖືກຕ້ອງບໍ່ຟັງ, ຄວາມຈິງບໍ່ຟັງ, ອັນໄປຟັງຄວາມຫຼອກລວງ. ລະວັງພີ່ນ້ອງ, ລະວັງ. ຖ້າເຮົາຕ້ອງການຢາກຈະຮັບພະພອນຈາກພະເຈົ້າ, ຮັບອຳນາດຈາກພະເຈົ້າ, ຮັບສັນຕິສຸກຈາກພະເຈົ້າ, ຮັບໄຊຊະນະຈາກພະເຈົ້າ, ເຮົາຕ້ອງເຊື່ອໃນພະເຈົ້າສາກ່ອນ. ຖ້າບໍ່ເຊື່ອແລ້ວມັນບໍ່ໄດ້. ອາເມນ. ຕ້ອງເຊື່ອວ່າພະອົງຊົງພະຊົນຢູ່. ຕ້ອງເຊື່ອວ່າພະອົງຢູ່ທຸກບ່ອນ, ມີອຳນາດເໜືອທຸກຢ່າງ ແລະ ຮູ້ທຸກຢ່າງ ແລະ ເຊື່ອວ່າພະອົງຮັກເຮົາສະເໝີ. ອາເມນ. ຕ້ອງເຊື່ອອັນທີສອງນີ້ ເຊື່ອວ່າເພິ່ນຮັກເຮົາສະເໝີ, ເຖິງວ່າເຮົາຈະເປັນຈັ່ງໃດ ເພິ່ນກໍຮັກເຮົາສະເໝີ. ໂຢຮັນບົດ 3 ຂໍ້ 16 ປະທານພະບຸດມາຮັກເຮົາຫຼາຍ, ຂະໜາດເຮົາເປັນຄົນບາບ, ໂຣມບົດ 5 ຂໍ້ 8 ເພິ່ນກໍຍັງໃຫ້ພະເຢຊູມາຕາຍແທນເຮົາ. ຮັກເຮົາ, ຮັກເຮົາສະເໝີ, ຮັກເຮົາບໍ່ປ່ຽນແປງ. ຄວາມຮັກພະເຈົ້ານີ້ບໍ່ປ່ຽນແປງ. ບໍ່ຂຶ້ນກັບວ່າເຮົາເປັນຄົນແບບໃດ, ແຕ່ຄວາມຮັກນັ້ນຍັງມີສະເໝີ, ຍັງມີສະເໝີ, ຍັງມີສະເໝີ. ພີ່ນ້ອງຈື່ໄດ້ເລື່ອງລູກທີ່ເສຍ, ລູກທີ່ເສຍນັ້ນ, ລູກຊາຍຜູ້ນ້ອຍນັ້ນ ຂໍເອົາຊັບສົມບັດ ແລະ ພໍ່ກໍເອົາໃຫ້, ເພາະວ່າພໍ່ມອບໃຫ້ລາວເປັນມໍລະດົກລາວ ໃຫ້ເລີຍ. ລາວໄດ້ຊັບແລ້ວ, ລາວກໍໜີຈາກພໍ່ລາວ, ລາວກໍເອົາຊັບນັ້ນໄປໃຊ້. ມັນກໍໝົດເລີຍ, ຊັບນັ້ນເສຍຫາຍໝົດເລີຍ. ລາວເອງກໍເອົາໂຕບໍ່ລອດອີກ, ຍ້ອນລາວບໍ່ຟັງຄວາມພໍ່ລາວ, ລາວເອົາໂຕບໍ່ລອດ, ຊັບລາວກໍໝົດ. ລາວກໍຄິດໄດ້ວ່າຊິມາຂໍເປັນຄົນໃຊ້ພໍ່, ພໍຊິມີອາຫານກິນ, ເພາະວ່າລາວໄປຫັ້ນບໍ່ມີອາຫານເລີຍ, ບໍ່ມີເສື້ອຜ້າເລີຍ, ຂາດເບິດແລ້ວ, ທຸກຢ່າງບໍ່ມີແລ້ວ, ມັນເສຍຫາຍໝົດແລ້ວ. ລາວກໍເລີຍຄິດເຖິງພໍ່ລາວ, ລາວຊິໄປຂໍເປັນຄົນໃຊ້. ລາວກໍກັບຄືນໄປຫາພໍ່ລາວ, ແລະ ພໍພໍ່ຫຼຽວເຫັນລາວ, ພໍ່ແລ່ນມາກອດລາວ, ຈູບລາວ, ຫອມລາວ. ລາວກໍຂໍເປັນຄົນໃຊ້, ແຕ່ພໍ່ໃຫ້ເປັນລູກ. ພໍ່ເອົາເກີບມາໃຫ້ໃສ່, ເກີບໃໝ່ມາ, ຊົງເສື້ອໃໝ່ມາ, ເສື້ອຜ້າໃໝ່ມາ, ເອົາແຫວນໃໝ່ມາ. ພໍ່ຍັງຮັກ, ເຖິງລູກຫັ້ນຈະຊົ່ວແລ້ວ, ຖ້າລູກກັບໃຈ, ພໍ່ນັ້ນກອດເອົາລູກ. ພະເຈົ້າເໝືອນກັນ, ເຖິງເຮົາຈະເປັນຢ່າງໃດກໍຕາມ, ຖ້າເຮົາກັບໃຈ, ພະເຈົ້າກອດເຮົາສະເໝີ, ພະເຈົ້າຮັກເຮົາສະເໝີ. ອາເມນ. ຖ້າເຮົາສະເໝີ, ພະເຈົ້າຮັກເຮົາສະເໝີ. ບອກຄົນຂ້າງໆ, ພະເຈົ້າຮັກເຈົ້າສະເໝີ, ບໍ່ປ່ຽນແປງ. ອາເມນ. ຢ່າຟັງຄວາມມານ. ມານມັນຈະຫຼອກເຮົາວ່າ ເອີຍ ຢ່າສຸໄປຫາພະເຈົ້າ, ເຈົ້າເຮັດບໍ່ຖືກແລ້ວ, ເຮົາລະເຮັດຕໍ່ໄປອີກ, ເຈົ້າເຮັດບາບເຮັດຕໍ່ໄປອີກ, ພະເຈົ້າບໍ່ຮັກເຈົ້າແລ້ວ, ເຈົ້າບາບແລ້ວ, ເຈົ້າຊົ່ວແລ້ວ. ບໍ່ແມ່ນ, ມັນເວົ້າຕົວະອັນນັ້ນ. ພະເຈົ້າຮັກເຮົາສະເໝີ. ອາເມນ. ພະເຈົ້າຮັກເຮົາສະເໝີ ແລະກໍພະເຈົ້າຫ່ວງໃຍເຮົາສະເໝີ. 1 ເປໂຕບົດ 5 ຂໍ້ 7 ຈົ່ງປະຄວາມກະວົນກະວາຍຂອງພວກທ່ານໄວ້ກັບພະອົງ, ເພາະພະອົງຊົງຫ່ວງໃຍພວກທ່ານຢູ່. ພະເຢຊູວ່າ ຢ່າໃຫ້ໃຈຂອງທ່ານວຸ່ນວາຍ, ຈົ່ງໄວ້ວາງໃຈໃນພະບິດາ ແລະ ວາງໃຈໃນພະເຢຊູ, ເພາະວ່າໃນສະຫວັນມີທີ່ຢູ່ຫຼາຍບ່ອນ. ເຖິງວ່າໂລກນີ້ທ່ານຈະເບິດແລ້ວ, ອາດຈະເບິດເວລາແລ້ວຈະຢູ່ໃນໂລກ, ໃກ້ແລ້ວ, ໃກ້ຊິເບິດແລ້ວ. ໃກ້ແລ້ວ, ໃກ້ແລ້ວ. ເພາະວ່າເຮົາໃຊ້ເວລາໃນໂລກມາຫຼາຍແລ້ວເດ້ເນາະ. ຂ້ານ້ອຍເອງໃຊ້ເວລາມານີ້ກະ ໂອ້ ຫຼາຍປີແລ້ວເດ້. ແລະມັນກໍເຫຼືອໜ້ອຍດຽວເວລາ, ເວລາທີ່ເຫຼືອນີ້ຍັງໜ້ອຍດຽວ, ເວລາທີ່ໃຊ້ຫັ້ນຫຼາຍແລ້ວ ແລະຍັງໜ້ອຍດຽວ, ແຕ່ບໍ່ເປັນຫຍັງ, ພະເຢຊູສັນຍາວ່າມີບ່ອນຢູ່ໃນສະຫວັນ. ອາເມນ. ເຮົາຕ້ອງເຊື່ອ ພະເຈົ້າຫ່ວງໃຍເຮົາ, ພະເຢຊູໄປຈັດແຈງບ່ອນສຳລັບເຮົາ. ບັນຫາເຮົາຫຼື ພະເຈົ້າຫ່ວງໃຍ, ຂໍແຕ່ໃຫ້ເຮົານີ້ເຊື່ອພະເຈົ້າ, ວາງໃຈພະເຈົ້າ, ດຳເນີນຊີວິດຕາມພະເຈົ້າ, ແລະນັ້ນແຫຼະ ພະຄຳອັນສັກສິດນີ້ຈະເປັນຂອງເຮົາ. ອາເມນ. ນີ້ແຫຼະສຳຄັນ. ແລະຕໍ່ໄປພີ່ນ້ອງ, ນອກຈາກຕ້ອງເຊື່ອພະເຈົ້າແລ້ວ ຕ້ອງເຮັດຈັ່ງໃດອີກ? ແລະຕ້ອງເຊື່ອຖ້ອຍຄຳພະເຈົ້າ. ພະເຢຊູບອກວ່າຕ້ອງເຊື່ອພະເຈົ້າ ແລະຕ້ອງເຊື່ອວ່າເມື່ອພວກເຈົ້າກ່າວຖ້ອຍຄຳຂອງພະເຈົ້າ ມັນຈະເປັນຈິງ. ບອກໃຫ້ພູເຄື່ອນທີ່ ມັນຈະເຄື່ອນໄດ້ ຖ້າເຈົ້າເຊື່ອໃນພະເຈົ້າ. ຈະເວົ້າດ້ວຍຄວາມເຊື່ອ ມັນເປັນໄປໄດ້ ເປັນໄປໄດ້ ເພາະທຸກຢ່າງຕ້ອງສຳເລັດ. ຖ້ອຍຄຳພະເຈົ້າທຸກຄຳຕ້ອງສຳເລັດ. ເອຊາຍາບົດ 55 ຂໍ້ 10 ຂໍ້ 11 ຝົນຕົກລົງຈາກຟ້າ ມັນຈະບໍ່ກັບຄືນ ຈົນກວ່າມັນຈະຫົດແຜ່ນດິນ. ພະຄຳພະເຈົ້າເໝືອນກັນ, ພະເຈົ້າໃຊ້ໄປແລ້ວ ມັນຈະບໍ່ກັບຫາພະເຈົ້າ ຈົນກວ່າມັນຈະທຳງານພະເຈົ້າໃຫ້ສຳເລັດ. ພະເຈົ້າໃຊ້ໃຫ້ໄປເຮັດ ພະຄຳທຸກຢ່າງຕ້ອງສຳເລັດ. ອາເມນ. ພະເຈົ້າສັ່ງມາແລ້ວ ທຸກຢ່າງຕ້ອງສຳເລັດ, ບໍ່ມີຈັກຄຳໜຶ່ງທີ່ຈະບໍ່ສຳເລັດ, ທຸກຄຳຕ້ອງສຳເລັດ. ເອຊາຍາບົດ 55 ຂໍ້ 10 ຂໍ້ 11 ທຸກຄຳຕ້ອງສຳເລັດ, ທຸກຄຳຕ້ອງສຳເລັດ. ແລະເຮັບເຣີບົດ 10 ຂໍ້ 23 ບອກວ່າ ຈົ່ງຍຶດໝັ້ນໃນພະສັນຍາທີ່ພະເຈົ້າໃຫ້ເຮົາ, ທີ່ເຮົາຍຶດເອົາແລ້ວ, ຢ່າຫວັ່ນໄຫວ, ຢ່າເຄື່ອນໄຫວ, ຢ່າປະຖິ້ມ, ຢ່າສົງໄສ. ຈົ່ງຍຶດໝັ້ນ, ຈົ່ງເຊື່ອ, ຈົ່ງເຊື່ອໃນພະສັນຍານັ້ນ, ເພາະວ່າພະເຈົ້າຜູ້ໃຫ້ປະທານພະສັນຍານັ້ນສັດຊື່, ພະເຈົ້າບໍ່ເຄີຍຕົວະ. ຖ້າຜູ້ໃດຫາກຊອກໄດ້ວ່າພະເຈົ້າຕົວະ, ແປວ່າບໍ່ມີຄົນເຊື່ອພະເຈົ້າແລ້ວໃນໂລກນີ້. ແຕ່ວ່າຄົນເຊື່ອພະເຈົ້ານີ້ນັບມື້ຫຼາຍຂຶ້ນເລື້ອຍໆ ເພາະວ່າພະເຈົ້າບໍ່ເຄີຍຕົວະ. ອາເມນ. ພະເຈົ້າສັດຊື່, ຖ້ອຍຄຳພະເຈົ້າທຸກຄຳຕ້ອງສຳເລັດ. ພະຄຳພີທຸກຢ່າງຕ້ອງສຳເລັດ. ບອກຄົນຂ້າງໆ, ພະຄຳພີຕ້ອງສຳເລັດ, ທຸກຢ່າງໃນພະຄຳພີຕ້ອງສຳເລັດ. ອາເມນ. ແລະສຳເລັດມາຫຼາຍແລ້ວດຽວນີ້, ຫຼາຍແລ້ວ, ສຳເລັດກວ່າເຄິ່ງແລ້ວດຽວນີ້. ຍັງອີກ, ແຕ່ບາງຢ່າງຍັງບໍ່ສຳເລັດ, ຄືພະເຢຊູສະເດັດມາຄັ້ງທີສອງນີ້ຍັງບໍ່ສຳເລັດ. ມາຄັ້ງທີໜຶ່ງສຳເລັດເບິດແລ້ວ. ການສະເດັດມາຄັ້ງທີໜຶ່ງນັ້ນມີຖ້ອຍຄຳ 300 ກວ່າຂໍ້, ສຳເລັດທຸກຂໍ້, ທຸກຢ່າງສຳເລັດໝົດ. ແລະທີ່ຍັງບອກຕໍ່ໄປນີ້, ພະເຢຊູຈະມາຄັ້ງທີສອງ, ຍັງບໍ່ສຳເລັດ, ແຕ່ກຳລັງຈະສຳເລັດ. ອາເມນ. ກຳລັງຈະສຳເລັດ, ເພາະວ່າທຸກຢ່າງຕ້ອງສຳເລັດ. ແລະທຸກຢ່າງສຳເລັດໄດ້ຈັ່ງໃດ? ສຳເລັດໂດຍພະເຢຊູ. 2 ໂກລິນໂທ ບົດ 1 ຂໍ້ 20 ບັນດາພະສັນຍາຂອງພະເຈົ້າກໍຈິງໂດຍພະເຢຊູ, ເຮົາຈຶ່ງອາເມນໄດ້ໂດຍພະເຢຊູ. ອາເມນ. ເພາະວ່າພະເຢຊູເປັນຜູ້ເຮັດໃຫ້ສຳເລັດ, ເປັນຜູ້ຮັບປະກັນຄວາມສຳເລັດ. ພີ່ນ້ອງ, ໃນໂລກເຮົານີ້ມີບໍລິສັດປະກັນໄພ, ແຕ່ວ່າກໍປະກັນໄດ້ລະດັບໜຶ່ງເນາະ, ເຮົາກໍບໍ່ປະໝາດດອກ, ໄດ້ແທ້. ຖ້າເຮົາໄປປະກັນເລື່ອງລົດ, ເວລາລົດມີອຸບັດຕິເຫດເພິ່ນກະຈ່າຍ. ເວລາເຮົາໄປປະກັນສຸຂະພາບ, ເມື່ອເຮົາມີບັນຫາກ່ຽວກັບສຸຂະພາບເພິ່ນກະຈ່າຍ. ເພິ່ນກໍປະກັນ, ແຕ່ບໍລິສັດປະກັນໃນໂລກນີ້ກໍປະກັນໄດ້ລະດັບໜຶ່ງເນາະ, ກໍດີໄດ໋, ກໍດີລະດັບໜຶ່ງເນາະ, ເພິ່ນປະກັນໄດ້ເດ້. ແຕ່ພະເຈົ້າປະກັນທຸກຢ່າງເຮົາ. ອາເມນ. ບອກຄົນຂ້າງໆ, ພະເຈົ້າປະກັນເຈົ້າທຸກຢ່າງເລີຍ. ຊີວິດຂອງເຈົ້າ, ພະເຈົ້າຮັບປະກັນເລີຍ. ພະເຈົ້າປະກັນຊີວິດເຈົ້າ, ພະເຈົ້າປະກັນສຸຂະພາບເຈົ້າ, ພະເຈົ້າປະກັນໄຊຊະນະຂອງເຈົ້າ, ພະເຈົ້າປະກັນຄວາມຊົມຊື່ນຍິນດີຂອງເຈົ້າ, ພະເຈົ້າປະກັນສັນຕິສຸກຂອງເຈົ້າ, ພະເຈົ້າປະກັນ, ຮັບປະກັນພະພອນຂອງເຈົ້າ, ພະເຈົ້າຮັບປະກັນທຸກຢ່າງໃນນີ້ເບິດນີ້. ນີ້ ພະສັນຍາຢູ່ນີ້ເບິດນີ້. ເຈົ້າເລືອກເອົາໂລດ, ເຈົ້າໃຊ້ໂລດນີ້, ມີຢູ່ນີ້ເບິດ. ເພາະວ່າສຳເລັດໂດຍພະເຢຊູ. ແລະກໍພະເຢຊູໄດ້ມອບໃຫ້ເຮົາແລ້ວເດີ. ອັນນີ້ຖ້ອຍຄຳອັນນີ້ບໍ່ແມ່ນວ່າ ລາງຄົນວ່າ ເອີຍ ອັນນີ້ຈັກຂອງໃຜດອກ. ລາງຄົນຈົນເວົ້າວ່າ ສາສະໜາຄຣິດນີ້ຂອງຕ່າງປະເທດ. ໂອ້ ຜູ້ນັ້ນເວົ້າຜິດແລ້ວ, ຜູ້ນັ້ນບໍ່ຮູ້ ບໍ່ຮູ້ເລື່ອງ, ບໍ່ຮູ້ເລື່ອງ. ພີ່ນ້ອງມາໂບດນີ້ ພີ່ນ້ອງຂີ່ລົດມາບໍ່? ລົດພີ່ນ້ອງຜະລິດເອງບໍ່? ຜະລິດຢູ່ປະເທດລາວບໍ່? ຂີ່ລົດປະເທດໃດ? ລົດຍີ່ປຸ່ນ, ລົດຈັກ, ລົດໄທ, ລົດເກົາຫຼີ, ລົດ ໂອ້ຍ ແລ້ວແຕ່ ແລ້ວແຕ່ ແລ້ວແຕ່. ລົດເຢຍລະມັນກໍມີ. ແຕ່ວ່າດຽວນີ້ບໍ່ແມ່ນຂອງເຢຍລະມັນແລ້ວໄດ໋, ຂອງເຮົາໄດ໋ຫັ້ນ, ລົດຫັ້ນ. ບວຍຂອງຍີ່ປຸ່ນແນ່. ເຂົາວ່າ ໂອ້ ລົດຍີ່ປຸ່ນບໍ່ແມ່ນ ລົດຂ້ອຍນີ້ນະ ຂ້ອຍຊື້ແລ້ວ. ອາເມນ. ພະເຢຊູຂ້ອຍ ຂ້ອຍເຊື່ອແລ້ວ ເປັນຂອງຂ້ອຍ. ບອກຄົນຂ້າງໆ ພະເຢຊູເປັນຂອງຂ້ອຍ ບໍ່ເປັນຂອງຕ່າງປະເທດໃດ ຂອງຂ້ອຍ. ອາເມນ ອາເມນ. ເຮົາຕົບມືໃຫ້ກຽດພະເຈົ້າເນາະ. ມັນແມ່ນຄວາມຈິງໃດ ແປວ່າເພິ່ນມອບໃຫ້ເຮົາແລ້ວພະຄຳນີ້. ຖ້າພີ່ນ້ອງຢາກເບິ່ງ ຕ້ອງເບິ່ງໂຢຮັນບົດ 17 ຂໍ້ 8 ແລະ ຂໍ້ 14. ພະເຢຊູວ່າ ຖ້ອຍຄຳຂອງພະບິດາທີ່ໃຫ້ຂ້ານ້ອຍມາ ຂ້ານ້ອຍມອບໃຫ້ຄົນທີ່ເຊື່ອທຸກຄົນແລ້ວ ມອບແລ້ວ ແລະ ເຂົາຮັບໄປແລ້ວ. ອ່ານເບິ່ງຢູ່ຫັ້ນ ຂ້ານ້ອຍໄດ້ມອບຖ້ອຍຄຳຂອງພະອົງໃຫ້ເຂົາແລ້ວ ແລະ ເຂົາໄດ້ຮັບໄວ້ແລ້ວ. ຂ້ານ້ອຍຮັບໄວ້ແລ້ວ. ພີ່ນ້ອງຮັບແລ້ວບໍ່? ຮັບແລ້ວ. ບອກຄົນຂ້າງໆ ຂ້ານ້ອຍຮັບໄວ້ແລ້ວ ພະຄຳພະເຈົ້າ ຂ້ານ້ອຍຮັບໄວ້ແລ້ວ ເປັນຂອງຂ້ານ້ອຍແລ້ວ ເປັນຂອງຂ້ານ້ອຍແລ້ວ. ຖ້າເປັນຂອງຂ້ານ້ອຍແລ້ວ ຂ້ານ້ອຍໃຊ້ໄດ້. ລົດພີ່ນ້ອງຊື້ມາແລ້ວ ພີ່ນ້ອງຂັບໄດ້ບໍ່? ພີ່ນ້ອງຈອດໄວ້ໄດ້ບໍ່? ພີ່ນ້ອງລ້າງໄດ້ບໍ່? ພີ່ນ້ອງໃຫ້ຄົນອື່ນຢືມໄດ້ບໍ່? ໄດ້. ເປັນຂອງພີ່ນ້ອງ. ພະຄຳນີ້ເປັນຂອງພີ່ນ້ອງແລ້ວ. ອາເມນ. ໃຊ້ໄດ້. ເບິ່ງຕໍ່ໄປ ໃຊ້ຈັ່ງໃດ? ພະຄຳນີ້ໃຊ້ໃຫ້ເຮົາມີຊີວິດແກ່ເຮົາ. ຖ້ອຍຄຳນີ້ໃຫ້ຊີວິດແກ່ເຮົາໄດ໋ພີ່ນ້ອງ. ດອກໄມ້ນີ້ໃຫ້ຫຍັງ? ໃຫ້ຄວາມສວຍງາມ, ໃຫ້ກິ່ນ. ເວລາເຮົາດົມກໍມີກິ່ນເນາະ, ເວລາເຮົາດົມເນາະ. ໃຫ້ກິ່ນ, ໃຫ້ສີເນາະ. ໂອ້ ສີສົດໃສ, ໃຫ້ສີ ໃຫ້ກິ່ນ, ໃຫ້ຄວາມງາມເນາະ. ດອກໄຟໃຫ້ຫຍັງ? ຄວາມສະຫວ່າງ. ພັດລົມໃຫ້ຫຍັງ? ໃຫ້ເຢັນ. ພະຄຳພະເຈົ້າໃຫ້ຊີວິດ. ບອກຄົນຂ້າງໆ ພະຄຳພະເຈົ້າໃຫ້ຊີວິດ. ອາເມນ. ໃຫ້ຊີວິດ. ຊີວິດແນວໃດ? ບັງເກີດໃໝ່ດ້ວຍພະຄຳ. ໂຢຮັນ 1 ເປໂຕ ບົດ 1 ຂໍ້ 23 ເຮົາເກີດໃໝ່ດ້ວຍພະຄຳ. ຖ້າເຮົາບໍ່ເກີດໃໝ່ ເຮົາຈະເຂົ້າແຜ່ນດິນຂອງພະເຈົ້າບໍ່ໄດ້. ໂຢຮັນບົດ 3 ຂໍ້ 5 ຂໍ້ 6 ນັ້ນແຫຼະ. ພະຄຳພີນີ້ເປັນພະຄຳທີ່ໃຫ້ເຮົາມີຊີວິດ, ໃຫ້ຊີວິດແກ່ເຮົາ. ແລະ ບັດນີ້ເມື່ອເຮົາມີຊີວິດແລ້ວ ເກີດໃໝ່ແລ້ວ, ມີບາງຄົນເກີດລູກ, ເມື່ອກີ້ນີ້ກໍມີຫຼານນ້ອຍຮ້ອງໄຫ້ ໄຫ້ເມື່ອກີ້ນີ້ ຫຼານນ້ອຍໄຫ້. ຫຼານນ້ອຍນີ້ ແມ່ເກີດມາແລ້ວ, ພໍ່ແມ່ເກີດລູກມາແລ້ວ ກໍຍັງຕ້ອງລ້ຽງລູກໃດ໋. ແມ່ນຕົວະ? ພໍ່ແມ່ຕ້ອງລ້ຽງລູກໃດ໋, ແມ່ກໍຕ້ອງເອົານົມໃຫ້ລູກດື່ມ ແມ່ນບໍ່? ດື່ມນົມແມ່ເນາະ, ລູກດື່ມນົມແມ່. ແລ້ວພໍໃຫຍ່ຂຶ້ນມາ ພໍ່ກໍຫາອາຫານມາປ້ອນລູກ, ຫາຊີ້ນຫາປາມາປ້ອນລູກ. ເໝືອນກັນ, ເມື່ອເຮົາເຊື່ອພະເຢຊູແລ້ວ, ເຮົາໄດ້ຮັບຖ້ອຍຄຳແຫ່ງຊີວິດແລ້ວ, ເຮົາເກີດໃໝ່ແລ້ວ. ເມື່ອເກີດແລ້ວບັດນີ້ ພະຄຳນີ້ກໍຍັງເປັນອາຫານໃຫ້ເຮົາອີກໄດ໋ນີ້, ເປັນອາຫານລ້ຽງຊີວິດເຮົາ. ອາເມນ. ເປັນນ້ຳນົມ, ຖ້າຜູ້ໃດເຊື່ອໃໝ່ນີ້ເປັນນ້ຳນົມ. ຢູ່ໜັງສື 1 ເປໂຕ ບົດ 2 ຂໍ້ 2 ເປັນນ້ຳນົມຝ່າຍວິນຍານ. ມັດທາຍບົດ 4 ຂໍ້ 4 ເປັນອາຫານຝ່າຍວິນຍານ. ນັ້ນແຫຼະ. ໂອ້ ເປັນຊີວິດແທ້ໆໃດ໋, ເປັນຊີວິດໃຫ້ເຮົາເກີດໃໝ່, ເປັນອາຫານສຳລັບຊີວິດໃໝ່ ແລະ ກໍເປັນລິດເດດໃນຊີວິດເຮົາ. ອັນນີ້ນະ ເປັນທຸກຢ່າງ. ຖືວ່າສົມບູນ, ສົມບູນແບບທຸກຢ່າງເລີຍ. ໃຫ້ເຮົາເກີດໃໝ່ກໍແມ່ນອັນນີ້, ລ້ຽງເຮົາໃຫ້ໃຫຍ່ກໍອັນນີ້, ເປັນລິດອຳນາດໃນຊີວິດເຮົາກໍແມ່ນອັນນີ້ອີກ. ໂອ້ ສົມບູນແບບ, ສົມບູນ. ມີບາງຢ່າງທີ່ເພິ່ນວ່າແມ່ນຫຍັງ three in one ບໍ two in one ບໍ ແລ້ວແຕ່. ອັນນີ້ບໍ່ຈັກວ່າມັນເທົ່າໃດ in one ແຫຼະ. ອັນນີ້ມັນ all in one, all in one. ທຸກຢ່າງຢູ່ນີ້ເບິດ. ອາເມນ. ທຸກສິ່ງຢູ່ນີ້ເບິດ. ຈັ່ງຊັ້ນຈຶ່ງວ່າ ເມື່ອເຮົາໄດ້ພະຄຳພະເຈົ້າແລ້ວ ທຸກຢ່າງຢູ່ນີ້ເໝິດ. ຄວາມຍິນດີຢູ່ທີ່ພະຄຳ, ສັນຕິສຸກຢູ່ທີ່ພະຄຳ, ໄຊຊະນະຢູ່ທີ່ພະຄຳ, ຄວາມພົ້ນຢູ່ທີ່ພະຄຳ. ໂອ້ ຂອບຄຸນພະເຈົ້າ. ອາເມນ. ຢູ່ທີ່ນີ້ໝົດ ພີ່ນ້ອງ. ເພິ່ນດຳເນີນງານຢູ່ໃນຊີວິດເຮົາ ຈົນພະທຳເຮບເຣີບົດ 4 ຂໍ້ 12 ບອກວ່າ ໃຊ້ກັບຈິດໃຈກໍໄດ້ ອັນນີ້ ໃຊ້ກັບວິນຍານກໍໄດ້, ໃຊ້ກັບຮ່າງກາຍກໍໄດ້, ໃຊ້ກັບຄວາມຄິດກໍໄດ້, ໃຊ້ກັບຄວາມຕັ້ງໃຈກໍໄດ້, ໄດ້ເບິດ. ອັນນີ້ໄດ້ເບິດເລີຍ. ອັນນີ້ເຮົາໃຊ້ກັບຕາໄດ້, ແຕ່ເຮົາໃຊ້ກັບກະເພາະບໍ່ໄດ້, ເຮົາຈະບໍ່ກິນອັນນີ້. ຕາເຮົາເບິ່ງໄດ້, ຫູເຮົາກໍບໍ່ໄດ້ຍິນມັນ, ອັນນີ້ບໍ່ໄດ້, ບໍ່ໄດ້, ໃຊ້ບໍ່ໄດ້ເນາະ. ແຕ່ເຮົາຊິໃຫ້ອັນນີ້ ໃຫ້ເຮົາເກີດສະຕິປັນຍາກໍບໍ່ໄດ້ອີກ, ແຕ່ພະຄຳນີ້ໃຫ້ເກີດປັນຍາໄດ້. ອາເມນ. ໃຫ້ພົ້ນໄດ້. ໂອ້ ເປັນທຸກຢ່າງ. ເຮົາຈະເບິ່ງຕໍ່ໄປ ແລະ ເປັນດາບຂອງພະວິນຍານດ້ວຍ ພີ່ນ້ອງທີ່ຮັກ, ເປັນ ປັນດາບແບບ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າເວລາເຮົາຕໍ່ສູ້ຝ່າຍວິນຍານ, ວິນຍານເຮົານີ້ຕໍ່ສູ້ເດ້, ຕໍ່ສູ້ກັບຜີມານຊາຕານ. ພີ່ນ້ອງທີ່ຮັກ, ຢູ່ໃນພະຄຳພະເຈົ້າບອກວ່າເຮົາຢູ່ກິນໃນໂລກ, ແຕ່ການສູ້ລົບຂອງເຮົານັ້ນ ບໍ່ແມ່ນສູ້ຝ່າຍໂລກຢ່າງດຽວ. ຄູ່ມື້ນີ້ຄົນເຮົາຕໍ່ສູ້ກັບຫຍັງແດ່ພີ່ນ້ອງ? ເຮົາຕໍ່ສູ້ກັບການຫາຢູ່ຫາກິນ, ຕ້ອງຫາຢູ່ຫາກິນແຕ່ລະວັນແຕ່ລະວັນ ເພື່ອຢາກໄດ້ເສື້ອຜ້າອາຫານມາ, ເພື່ອຢາກໄດ້ເງິນມາຈັບຈ່າຍໃຊ້ສອຍ, ຕ້ອງຕໍ່ສູ້ບາກບັ່ນ, ລາງຄົນກໍຄ້າຂາຍ, ບາງຄົນກໍເຮັດວຽກເຮັດງານ, ຕໍ່ສູ້ ຕໍ່ສູ້ໃນການຫາຢູ່ຫາກິນ, ຕໍ່ສູ້ ບາງມື້ກໍໄດ້ ບາງມື້ກໍບໍ່ໄດ້. ລາງຄົນກໍໄປຫາຢູ່ຫາກິນ, ໄປປ່າໄປດົງ, ໄປຫາໜໍ່ໄມ້, ໄປຫາປູຫາປາ, ໄປຫາເຫັດຫາອັນນັ້ນ, ຕໍ່ສູ້ໃດ໋, ຈັກຊິໄດ້ຊິບໍ່ໄດ້ ອອກຈາກເຮືອນໄປ, ມັນເປັນການແບບວ່າຕ້ອງຕໍ່ສູ້. ແລະອີກອັນໜຶ່ງກໍຄືຕໍ່ສູ້ກັບຫຍັງ? ຕໍ່ສູ້ກັບສຸຂະພາບເຮົາ. ບາງມື້ມັນກໍບໍ່ສຳບາຍ, ເຈັບຫົວ, ເຈັບແຂ້ວ, ເຈັບ ແລ້ວແຕ່ ມັນຕໍ່ສູ້ກັບເລື່ອງສຸຂະພາບ. ແລະນອກຈາກນັ້ນເດ ຕໍ່ສູ້ໃນຈິດໃຈ, ບາງມື້ກໍໃຈຮ້າຍ, ບາງມື້ກໍໃຈວຸ່ນວາຍ ແລະຕໍ່ສູ້ກັບຜີມານຊາຕານ, ບາງເທື່ອມັນກໍເຮັດໃສ່ເຮົາ. ໂອ້ ສູ້ຫຼາຍຢ່າງ. ອັນນີ້ເປັນດາບພະວິນຍານ. ອາເມນ. ສຳລັບໃຫ້ເຮົາຕໍ່ສູ້ ແລະຕໍ່ສູ້ການສາບແຊ່ງກໍໄດ້. ການສາບແຊ່ງມີຈິງໆ ເພາະວ່າມະນຸດຊອກເອົາເດ້, ມະນຸດເລືອກເອົາການສາບແຊ່ງ, ກໍເລີຍມະນຸດຖືກສາບແຊ່ງ. ແຕ່ພະຄຳພະເຈົ້ານີ້ປົດປ່ອຍເຮົາອອກຈາກການສາບແຊ່ງໄດ້. ແລະໂລກໄພໄຂ້ເຈັບເກີດຂຶ້ນໄດ້, ແຕ່ພະຄຳພະເຈົ້າຮັກສາສຸຂະພາບໄດ້. ໂອ້ ເປັນຄວາມຈິງເດີ. ພະຄຳພະເຈົ້າຮັກສາສຸຂະພາບ. ສຸພາສິດບົດທີ 4 ຂໍ້ 22 ວ່າ ພະຄຳພະເຈົ້ານີ້ເປັນຊີວິດໃຫ້ແກ່ຄົນທີ່ຄົ້ນພົບ ແລະເປັນສຸຂະພາບດີແກ່ຜູ້ທີ່ເຂົ້າໃຈ. ແລະເພງສັນລະເສີນບົດທີ 107 ຂໍ້ 20 ບອກວ່າ ພະເຈົ້າໃຊ້ພະຄຳພະເຈົ້ານີ້ໄປຮັກສາສຸຂະພາບເຮົາ. ແມ່ນແຕ່ວ່າຄົນກຳລັງຈະຕາຍ, ຖ້າພະເຈົ້າບໍ່ໃຫ້ຕາຍ, ພະຄຳຈະຮັກສາບໍ່ໃຫ້ຕາຍ. ລາວໄດ້ຍິນພະຄຳ, ພະຄຳຈະຊ່ວຍຊີວິດລາວ, ພະຄຳຈະຊ່ວຍລາວ ໃຫ້ລາວຄືນໄດ້ດ້ວຍພະຄຳ. ຫຼາຍຄົນໄປກວດແລ້ວບໍ່ເຫັນຫຍັງ, ໄປກວດຢູ່ແພດກວດບໍ່ຊອກບໍ່ເຫັນພະຍາດ. ເປັນຫຍັງຫວາ? ການສາບແຊ່ງ. ເປັນຫຍັງຫວາ? ມານຊາຕານ. ເຮັດຈັ່ງໃດ? ໃຊ້ພະຄຳ. ອາເມນ. ໃຊ້ພະຄຳ ແລະໃຊ້ໃນການປັບປຸງແກ້ໄຂຊີວິດ. ຄົນເຮົານີ້ ກ່ອນຈະມາເຊື່ອພະເຈົ້ານັ້ນ ເຫັນແກ່ຕົວ, ຈິດໃຈນີ້ມືດ, ຈິດໃຈນີ້ວຸ່ນວາຍສັບສົນຫຼາຍສິ່ງຫຼາຍຢ່າງ. ແຕ່ເວລາເຮົາມາຫາພະເຈົ້າ, ພະຄຳພີນີ້ປ່ຽນເຮົາ, ແກ້ເຮົາ. ພະເຢຊູບອກວ່າເຮົາຖືກຊຳລະດ້ວຍພະຄຳ. ແລະເຢເຣມີບົດ 23 ຂໍ້ 29 ບອກວ່າ ພະຄຳພີນີ້ເປັນໄຟ ແລະເປັນຄ້ອນຕີທຸບໃຈແຂງກະດ້າງ. ບາງເທື່ອໃຈເຮົາແຂງກະດ້າງເດີ, ໃຈຄົນນີ້ແຂງກະດ້າງ. ຄືວ່າຫຍັງ? ເຫັນແກ່ຕົວນີ້ແຫຼະ. ຖ້າອັນໃດເຮົາບໍ່ມັກແລ້ວ ເຮົາກໍ ໂອ້ ເຮົາກໍເປັນຄົນທີ່ຖືຕົວ. ແຕ່ພະຄຳພະເຈົ້າຈະປ່ຽນເຮົາ. ອາເມນ. ປ່ຽນໃຈ, ປ່ຽນໃຈໃໝ່, ໃຫ້ເຮົາມີໃຈບັງເກີດໃໝ່, ໃຫ້ເຮົາມີໃຈອ່ອນສຸພາບ, ໃຫ້ເຮົາມີໃຈມີຄວາມຮັກ, ໃຫ້ເຮົາມີໃຈທີ່ເຮົາໃຫ້ອະໄພຜູ້ອື່ນໄດ້. ໂອ້ ພະຄຳພີນີ້ສຸດຍອດ, ປ່ຽນຊີວິດເຮົາ ແລະກໍໃຫ້ເກີດປັນຍາດ້ວຍ. ເບິ່ງດານຽນເດີ, ດານີເອນ ຢູ່ພະທຳດານຽນບອກວ່າ ດານຽນຫັ້ນລາວເຊື່ອຟັງພະຄຳພະເຈົ້າ, ລາວມີສະຕິປັນຍາຫຼາຍກວ່າຄົນອື່ນ 10 ເທົ່າ, 10 ເທົ່າ. ພີ່ນ້ອງທີ່ຮັກ, ແລະເຮົາຈະໄດ້ສິ່ງເຫຼົ່ານີ້ຢ່າງໃດ? ເຮົາຈະເບິ່ງຕໍ່ໄປ. ບົດຮຽນເຮົາ ມັນຢູ່ທີ່ວ່າໃຈເຮົາກັບປາກເຮົາ. ຈັ່ງຊັ້ນພະເຢຊູຈຶ່ງບອກວ່າ ຖ້າທ່ານທັງຫຼາຍເຂົ້າສະໜິດຢູ່ໃນພະເຢຊູ ແລະຖ້ອຍຄຳພະເຢຊູຝັງໃນໃຈເຮົາ ແລະຫຼັງຈາກນັ້ນແຫຼະ ເຮົາປາດຖະໜາສິ່ງໃດແຫຼະໃຫ້ມັນອອກມາ. ພະຄຳນັ້ນໃຫ້ມັນເຂົ້າຢູ່ໃນໃຈສາກ່ອນ, ເຂົ້າຢູ່ໃນໃຈໃຫ້ມັນອອກຈາກປາກ ໂດຍທີ່ຍຶດຫຼັກອັນເກົ່າ. ຫຼັກອັນເກົ່າຄືຫຍັງ? ໜຶ່ງ ຕ້ອງເຊື່ອພະເຈົ້າ, ສອງ ຕ້ອງເຊື່ອພະຄຳ. ໜຶ່ງ ເຊື່ອພະເຈົ້າ, ສອງ ເຊື່ອພະສັນຍາ. ແລະໃຈເຮົາເຊື່ອພະເຈົ້າ, ບໍ່ສົງໄສພະເຈົ້າ, ເຊື່ອໝັ້ນເລີຍ, ບໍ່ສົງໄສເລີຍ. ໃຜຊິວ່າຫຍັງກໍວ່າ, ຂ້ອຍເຊື່ອພະເຈົ້າ. ບອກຄົນຂ້າງໆ, ໃຜຈະເວົ້າຫຍັງກໍເວົ້າ, ຂ້ອຍເຊື່ອພະເຈົ້າ, ຂ້ອຍວາງໃຈພະເຈົ້າ, ພະເຈົ້າແທ້ໆ, ພະເຈົ້າອົງນີ້ເປັນພະເຈົ້າທ່ຽງແທ້, ຂ້ອຍວາງໃຈໃນພະອົງ. ເປັນຫຍັງເຮົາຈຶ່ງວາງໃຈພະເຈົ້າ? ຢາກໃຫ້ພີ່ນ້ອງຄິດເນາະ. ທຸກສິ່ງທີ່ເຮົາຜ່ານມາໃນໂລກນີ້ ເຮົາຕ້ອງຈ່າຍລາຄາເບິດ. ເຮົາຂີ່ລົດໄດ້ຕື່ມນ້ຳມັນບໍ່? ຈ່າຍເງິນບໍ່? ຈ່າຍ. ເຮົາໃຊ້ໂທລະສັບ ເຮົາໄດ້ຈ່າຍເງິນບໍ່? ຈ່າຍ. ໃຊ້ໄຟຟ້າຈ່າຍເງິນບໍ່? ຈ່າຍ. ໃຊ້ພັດລົມ ໃຊ້ທຸກຢ່າງ ຈ່າຍ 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 ທຸກຢ່າງຈ່າຍເບິດ. ເສື້ອຜ້າຈ່າຍລາຄາບໍ່? ຈ່າຍ. ມີແຕ່ນີ້ແຫຼະບໍ່ຈ່າຍ. ພະຄຳພະເຈົ້ານີ້ບໍ່ຈ່າຍ, ພະເຈົ້າບໍ່ຈ່າຍ. ອາເມນ. ພີ່ນ້ອງທີ່ຮັກ, ຖ້າມີຄົນຢາກຈັບຜິດພະເຢຊູ ຫຼືຈັບຜິດຄຣິສຕຽນ, ຂໍບອກເລີຍ, ຂໍບອກໄດ້ເລີຍວ່າ ຄົນເຫຼົ່ານີ້ເຂົາອອກມາຈາກສິ່ງທີ່ກິນເຂົາ, ສິ່ງທີ່ລົບກວນເຂົາ, ສິ່ງທີ່ຂ້າເຂົາ ແລະ ເຂົາມາຫາຜູ້ທີ່ຮັກເຂົາ, ມາຫາຜູ້ທີ່ຊ່ອຍເຂົາ, ເຂົາບໍ່ຕ້ອງເສຍເລີຍ, ມີແຕ່ໄດ້ກັບໄດ້. ອາເມນ. ບອກຄົນຂ້າງໆ ມາຫາພະເຈົ້າມີແຕ່ໄດ້ກັບໄດ້, ໄດ້ຊີວິດ, ໄດ້ຄວາມຮັກ, ໄດ້ຄວາມປອດໄພ, ໄດ້ສຸຂະພາບດີ, ບໍ່ມີເສຍເລີຍ. ອາເມນ. ບໍ່ມີເສຍເລີຍ ແລ້ວບໍ່ໃຫ້ຂ້ອຍເຊື່ອພະເຈົ້າໄດ້ຈັ່ງໃດ? ເອົ້າ ຄືຊິແບບນັ້ນ ໃຫ້ຂ້ອຍເຊົາເຊື່ອພະເຈົ້າ ແລ້ວຂ້ອຍກັບໄປຫາສິ່ງທຳລາຍຂ້ອຍຫຼື? ແຕ່ກີ້ຂ້ອຍບໍ່ເຊື່ອພະເຈົ້ານີ້ ຂ້ອຍເປັນຄົນຂີ້ເຫຼົ້າ ຮູ້ບໍ່? ຂ້ອຍເປັນຄົນຂີ້ຢາ ຮູ້ບໍ່? ເປັນຄົນຂີ້ໄພ້ ຮູ້ບໍ່? ແຕ່ກ່ອນມີແຕ່ຂີ້ກັບຂີ້ເຕັມໄປເບິດໃນກະໂຕນີ້, ຂີ້ອວດຂີ້ລັກເຕັມໄປເບິດ. ມາຫາພະເຈົ້າແລ້ວມີແຕ່ສິ່ງດີໆໃນຊີວິດ. ອາເມນ. ຫຼືໃຫ້ອອກຈາກພະເຈົ້າກໍໄປຕາຍຕິ, ອອກຈາກພະເຈົ້ານະ. ຕ້ອງຢູ່ກັບພະເຈົ້າ, ບອກຄົນຂ້າງໆ ຕ້ອງຢູ່ກັບພະເຈົ້າຈຶ່ງມີຊີວິດ. ຖ້າອອກຈາກພະເຈົ້າແລ້ວຕາຍ, ຕາຍໄດ໋, ຕາຍໄດ໋. ແລະມີຊີວິດແລ້ວເຮັດຈັ່ງໃດບາດນີ້? ກໍເອົາຊີວິດນັ້ນແຫຼະໄປຊ່ວຍຄອບຄົວ, ເປັນຜົວທີ່ດີ, ເປັນເມຍທີ່ດີ, ເປັນລູກທີ່ດີ, ເປັນພໍ່ແມ່ທີ່ດີ, ເປັນພົນລະເມືອງທີ່ດີ. ຂ້ານ້ອຍເຊື່ອວ່າຄົນທີ່ນັ່ງຢູ່ນີ້ຈະບໍ່ຄ້າຢາບ້າ. ຖ້າຄ້າຢາບ້າຈະບໍ່ນັ່ງຢູ່ນີ້, ນັ່ງບໍ່ໄດ້. ແລະຈະບໍ່ເປັນຄົນປຸ້ນຄົນລັກ. ບໍ່ມີສິ່ງເຫຼົ່ານັ້ນ, ບໍ່. ຄົນເຫຼົ່ານີ້ບໍ່. ໂດຍສະເພາະແລ້ວ ເມື່ອໄດ້ພະຄຳເຂົ້າໄປແລ້ວ ຈະໄດ້ຮັບການເສີມສ້າງ ເປັນຊີວິດທີ່ງົດງາມຫຼາຍ. ອາເມນ. ດັ່ງນັ້ນ ຈຶ່ງວ່າຢາກໃຫ້ຫຼາຍຄົນໄດ້ຮັບພະຄຳພະເຈົ້າ. ຈັ່ງຊັ້ນເຮັດຈັ່ງໃດບາດນີ້? ເຮົາຕ້ອງໃຊ້ ພີ່ນ້ອງ, ເຮົາຕ້ອງໃຊ້ພະຄຳນີ້ເດີ. ເຮົາຕ້ອງເຊື່ອພະເຈົ້າເຕັມຮ້ອຍ. ເວລາເຮົາກ່າວ ຕ້ອງກ່າວເຕັມຮ້ອຍ, ກ່າວອອກໄປ. ເພາະພະຄຳນີ້ສຳລັບເຮົາເອງ ແລະ ສຳລັບຄົນອື່ນດ້ວຍ. ສຳລັບເຮົາເອງຄືໃຫ້ພະເຈົ້າມາປ່ຽນເຮົາ, ມາສ້າງເຮົາຂຶ້ນໃໝ່, ມາເຮັດໃຫ້ເຮົາມີຊີວິດໃໝ່, ໃຫ້ເປັນຄົນໃຊ້ການໄດ້. ອັນນີ້ສຳລັບເຮົາ, ພະຄຳພີສຳລັບເຮົາຄືກິນເຂົ້າໄປ, ກິນເຂົ້າໄປ, ກິນເຂົ້າໄປ, ໝາຍຄວາມວ່າຮັບເຂົ້າໄປ, ອ່ານເຂົ້າໄປ, ຟັງເຂົ້າໄປ, ເອົາມາປ່ຽນເຮົາ, ປ່ຽນໃຫ້ມັນດີຂຶ້ນ. ຫຼັງຈາກດີແລ້ວບາດນີ້ ເຮົາເອົາສິ່ງທີ່ດີນີ້ໃຫ້ຄົນອື່ນ. ອາເມນ. ເອົາພະຄຳພະເຈົ້າໄປເວົ້າກັບເມຍ, ເວົ້າດີໆກັບເມຍ, ກັບຜົວ, ກັບສາມີພັນລະຍາ. ເອົາພະຄຳພະເຈົ້າໄປເວົ້າດີໆ, ໄປເວົ້າກັບພໍ່ກັບແມ່, ເອົາອັນນີ້ໄປເວົ້າດີໆ, ໄປເວົ້າກັບເພື່ອນບ້ານ, ເວົ້າດີໆ, ເອົາໄປຮັບໃຊ້ຢູ່ໃນປະເທດຊາດບ້ານເມືອງ, ບ້ານເມືອງເຮົາຊິຈະເລີນ, ບ້ານເມືອງເຮົາຊິຈະເລີນ. ເພາະວ່າຖ້າຄົນທຸກຄົນມີພະຄຳພີນີ້, ທຸກຄົນຈະສັດຊື່, ທຸກຄົນຈະມີຄວາມຮັກ, ທຸກຄົນຈະມີການທີ່ເຫັນໃຈຄົນອື່ນ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ອາເມນ. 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 ໂອ້ ຂອບຄຸນພະເຈົ້າ. ເປັນຄວາມຈິງພີ່ນ້ອງ. ຈັ່ງຊັ້ນ ມັນຂຶ້ນຢູ່ກັບວ່າ ອັນນີ້ຈະຈິງຫຼືບໍ່ຈິງ. ຢ່າລືມສອງຢ່າງ, ເຊື່ອພະເຈົ້າ ແລະ ຫຼັງຈາກເຊື່ອພະເຈົ້າໃນໃຈ ເຊື່ອຄັກ 100% ແລ້ວ ຕ້ອງເຊື່ອພະຄຳອີກ, ເຊື່ອພະຄຳອີກ 100%. ອັນທີໜຶ່ງ ເຊື່ອພະເຈົ້າ ແລະ ເຊື່ອພະຄຳພະເຈົ້າ. ຫຼັງຈາກນັ້ນ ໃຫ້ເວົ້າອອກບາດນີ້ ແລະ ທຸກຢ່າງຈະເປັນຈິງ. ຖ້າເຊື່ອພະເຈົ້າ, ເຈົ້າຈະບໍ່ເວົ້າໃຫ້ຄົນອື່ນເສຍຫາຍ. ຖ້າເຊື່ອພະເຈົ້າ, ເຈົ້າຈະບໍ່ເວົ້າໃຫ້ຄົນອື່ນເສຍໃຈ. ຖ້າເຊື່ອພະເຈົ້າ, ເຈົ້າຈະບໍ່ທຳລາຍຄົນອື່ນ. ຖ້າເຈົ້າເຊື່ອໃນພະເຈົ້ານະ, ເຈົ້າຈະຮັກຄົນອື່ນ. ຖ້າເຈົ້າເຊື່ອໃນພະເຈົ້າ, ເຈົ້າຊ່ວຍເຫຼືອຄົນອື່ນ. ຖ້າເຈົ້າເຊື່ອໃນພະເຈົ້າ, ເຈົ້າຈະຫ່ວງໃຍຄົນອື່ນ. ເຈົ້າເຊື່ອໃນພະເຈົ້າ, ເຈົ້າຈະຮັກປະເທດຊາດບ້ານເມືອງເຈົ້າ. ເຈົ້າຈະເປັນພົນລະເມືອງທີ່ດີຂອງຊາດ ຖ້າເຈົ້າເຊື່ອພະເຈົ້າ. ອາເມນ. ຖ້າມີພະເຈົ້າໃນໃຈ, ເຈົ້າຈະບໍ່ທໍລະຍົດປະເທດຊາດ, ຈະບໍ່ທໍລະຍົດຕໍ່ຜົວຕໍ່ເມຍ, ເຈົ້າຈະບໍ່ທໍລະຍົດຕໍ່ພໍ່ຕໍ່ແມ່. ຖ້າເຈົ້າມີພະເຈົ້າໃນໃຈ, ຊັ້ນທຸກສິ່ງທີ່ກ່າວອອກ, ທຸກຢ່າງຈະເປັນຈິງໝົດເລີຍ. ອາເມນ. ກ່າວໂລດ, ທຸກຢ່າງເປັນຈິງ. ໃນນີ້ຂ້ານ້ອຍກ່າວວ່າໃຫ້ພີ່ນ້ອງໄດ້ຮັບພະພອນ. ຂ້ານ້ອຍຂໍໃຫ້ພີ່ນ້ອງອວຍພອນກັນອີກເທື່ອໜຶ່ງ, ໃຫ້ເຈົ້າໄດ້ຮັບພະພອນ. ຂໍອວຍພອນເຈົ້າ, ອວຍພອນເຈົ້າໃນນາມພະເຢຊູ. ຂໍອວຍພອນເຈົ້າ, ອວຍພອນຄອບຄົວເຈົ້າ, ອວຍພອນຊີວິດເຈົ້າ, ອວຍພອນສຸຂະພາບເຈົ້າ, ອວຍພອນເຈົ້າ. ຂ້ອຍຂໍອວຍພອນເຈົ້າ. ແລະ ຖ້າເຈົ້າມີບັນຫາກ່ຽວກັບສຸຂະພາບ, ຂໍການຢຽວຢາເກີດຂຶ້ນກັບເຈົ້າ. ອວຍພອນ ແລະ ເປັນພະພອນຢ່າງແທ້ຈິງ. ພີ່ນ້ອງທີ່ຮັກ, ຂອບຄຸນພະເຈົ້າສຳລັບພະຄຳທີ່ເຮົາໄດ້ຍິນໄດ້ຟັງ. ເຮົາຈະຂອບຄຸນພະເຈົ້າ. ຮ່ວມໃຈກັນເນາະພີ່ນ້ອງ. ລະເວລານີ້ຖ້າພະຄຳພະເຈົ້າກ່າວກັບເຮົາເປັນສ່ວນຕົວ, ຂໍພີ່ນ້ອງໄດ້ຈັດການກັບຊີວິດຕົວເອງ. ຖ້າເຮົາຍັງສົງໄສພະເຈົ້າ, ໃຫ້ເຊົາສົງໄສ, ໃຫ້ເຊື່ອພະເຈົ້າ. ຖ້າເຮົາຍັງສົງໄສໃນພະສັນຍາພະເຈົ້າ, ໃຫ້ເຊົາສົງໄສ, ໃຫ້ເຊື່ອໃນພະສັນຍາ. ຖ້າເຮົາບໍ່ເຄີຍກ່າວ, ໃຫ້ເຮົາກ່າວອອກມາເລີຍພະຄຳພະເຈົ້າ. ເຮົາອາດຈະກ່າວໂດຍບົດເພງສັນລະເສີນ. ເວລາເຮົາຖວາຍບົດເພງ, ເຮົາກຳລັງກ່າວພະຄຳ. ເວລາເຮົາກ່າວຖ້ອຍຄຳພະເຈົ້າ, ທຸກຢ່າງຕ້ອງເປັນຈິງ. ຂອບຄຸນພະເຈົ້າ ສຳລັບຖ້ອຍຄຳທີ່ພວກລູກໄດ້ຍິນມື້ນີ້. ຂໍໃຫ້ຖ້ອຍຄຳນີ້ເກີດຜົນໃນຊີວິດທຸກຄົນ. ຂໍໃຫ້ທຸກຄົນນັ້ນເຊື່ອໃນພະເຈົ້າ, ໃຫ້ທຸກຄົນເຊື່ອໃນພະຄຳພະເຈົ້າ, ໃຫ້ທຸກຄົນກ່າວພະຄຳພະເຈົ້າ, ໃຫ້ທຸກສິ່ງເປັນຈິງຕາມທີ່ກ່າວອອກມາ, ເພື່ອໃຫ້ພີ່ນ້ອງໄດ້ຮັບພະພອນ, ເພື່ອໃຫ້ພີ່ນ້ອງໄດ້ເປັນຄົນດີໃນຄອບຄົວ ແລະ ໃນຄຣິສຕະຈັກ ແລະ ໃນສັງຄົມ. ພວກລູກຈຶ່ງພາກັນຮັບເອົາພະຄຳນີ້ດ້ວຍໃຈໂມທະນາຂອບພະຄຸນໃນພະນາມອັນບໍລິສຸດຂອງພະເຢຊູຄຣິດເຈົ້າ. ອາແມນ. ເຮົາຕົບມືໃຫ້ກຽດພະຄຳພະເຈົ້າ. ພະເຈົ້າອວຍພອນ.